ໝໍນີ້ບໍ່ມີໃຜເອົາ. ໝໍນີ້ບໍ່ມີໃຜເອົາເນາະ. ລູກຊາວລາວະ. ເອີ ຊາວລາວ ຄ່າດອງແພງບໍ່ນີ້? ຖາມເລີຍນະ ບາງເທື່ອມີຜູ້ສົນໃຈ ຊິເວົ້າຄ່າດອງເທົ່າໃດຫັ້ນ? ຈັກລ້ານ? ຈັກລ້ານ? ເອີ ບໍ່ຮູ້ ຈັກເລີຍ. ເວົ້າບໍ່ໄດ້ລະ. ເວົ້າບໍ່ໄດ້ເນາະ. ຖ້າມີຜູ້ມາຂໍຈັ່ງເວົ້າເນາະ. ເອີ ຕາມອັນ ປອງດອງກັນ. ເອີ ຖືກກັນ. ອີງຕາມຖືກກັນ ຜູ້ບ່າວຜູ້ສາວຖືກກັນເນາະ. ແມ່ນ ເວົ້າຕາມປະເພນີບ້ານເຮົາ ເຮົາເວົ້າບໍ່ໄດ້. ໂອ້ ໂດຍ ໂດຍ. ມີຫຍັງກໍມີໃຜເອົາ. ໂອ້ ຄົນທຸກ. ສ່ວນລູກສາວນີ້ຊິເອົາເທົ່າໃດຄ່າດອງ? ຖາມມັນເດ້ພໍ່ ໃຫ້ພໍ່ວ່າແລ້ວແຕ່ລູກສາວຊິເວົ້າ. ແລ້ວແຕ່ລູກສາວໄດ້ລາວວ່າໄດ໋. ເຈົ້າຊິເວົ້າເທົ່າໃດ ຈັກລ້ານ? ເອົາ ຖາມລິນວ່າໃດ ພໍ່ເຈາະ. ເສັດເລີຍ ເສັດເລີຍ. ແຕ່ໂອ້ຍ ປໍລະວືດ ຄັນວ່າຂ້ອຍມັກເຈົ້າເດ້ວ່າແນວໃດ? ເບິ່ນໃໝ່. ເບິ່ນໃໝ່ ເບິ່ນໃໝ່. ເອົ້າ ແມ່ນຫຍັງ ອີ່ຫຼີບໍ່? ອີ່ຫຼີ. ປີ້ງຫຍັງອັນນີ້ນະ? ປີ້ງປາ. ພາສານ້ອງເອີ້ນວ່າຈັ່ງໃດ ປີ້ງປາ? ອັງອາກາ. ມາເດີ ຜູ້ໃດຢາກກິນໃໝ່ ກໍມາບ້ານຂ້ອຍເດີ. ມາບ້ານເຈົ້າ. ໂດຍ. ເຈົ້າຕ້ອນຮັບເປັນຢ່າງດີເລີຍບໍ່? ໂດຍ. ມີຫວາຍຫຼາຍບໍ່ນ້ອງ? ມີ. ອໍ ຄັນບໍ່ໄດ້ຫວາຍເດ້ ກໍຄືເອົາອ້າຍຢູ່ນຳເລີຍ. ເອົາ ກາບສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າທຸກຄົນເດີ. ມື້ນີ້ບ່າວບຸນຕາກະມີຂ່າວດີໆມາແຈ້ງໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ທີ່ໃຫ້ບ່າວບຸນຕາໄປສະພານບຸນມື້ນັ້ນ ຊ່ວຍຄອບຄົວສາວເພີ ຊື້ຫຼັງຄາໃຫ້ນ້ອງ ພີ່ນ້ອງ. ມື້ນີ້ກະເປັນມື້ວັນຍາມດີພີ່ນ້ອງ ເຮືອນຂອງນ້ອງກະຊິປ່ຽນໃສ່ສັງກະສີໃໝ່ ຫຼືວ່າຊິປ່ຽນຫຼັງຄາໃໝ່ທຸກຄົນ. ອັນນີ້ຈະເປັນຊາວບ້ານເດ້ ເຂົາເຈົ້າກະມາຫຼາຍໆຄົນເລີຍພີ່ນ້ອງ ເຂົາເຈົ້າກະມາຊ່ອຍມື້ນີ້ທຸກຄົນ. ເພາະວ່າບ່າວບຸນຕາກະເດີນທາງມາແຕ່ໝູ່ບ້ານ ມັນກະຊິເດີນທາງມາໄກແດ່ພີ່ນ້ອງ ກະເລີຍກະບໍ່ໄດ້ອັບເດດໃຫ້ FC ໄດ້ຮັບຊົມ. ບ່ອນເຂົາເຈົ້າກະມ້າງມື້ເຊົ້ານີ້ທຸກຄົນ. ນີ້ມັນເຂົາເຈົ້າກະຊິຕອກແລ້ວ ກະຊິຕອກແລ້ວພີ່ນ້ອງ. ຫຼັງຈາກນັ້ນເຂົາເຈົ້າກະຊິມາແອ້ມໃສ່ສັງກະສີທີ່ຜູ້ໃຫຍ່ໃຈດີຈາກປະເທດໄທຊື້ມາຕອນນັ້ນ ມາຝາກນຳບ່າວບຸນຕາ ແລ້ວກະບ່າວບຸນຕາໄປສະພານບຸນໃຫ້. ມື້ນີ້ບ່າວບຸນຕາກະດີໃຈຫຼາຍພີ່ນ້ອງ ນ້ອງກະໄດ້ເຮືອນໃໝ່ແລ້ວພີ່ນ້ອງ ໄດ້ມຸງຫຼັງຄາໃໝ່ແລ້ວທຸກຄົນ. ຕອນນີ້ແມ່ນເຂົາເຈົ້າກະກຳລັງຊິຕອກໄມ້ ກະຊິມຸງສັງກະສີແລ້ວທຸກຄົນ. ເຫັນບໍ່? ມື້ນີ້ອາກາດແດດແຮງເລີຍພີ່ນ້ອງ. ນີ້ຈະເປັນໝູ່ບ້ານຂອງຊາວບ້ານແກ້ງອາລ່ອງເຮົາ ເຂົາເຈົ້າກະຄວາມສາມັກຄີພີ່ນ້ອງມາຊ່ອຍກັນເດ້. ເຮືອນຊານບ້ານຊ່ອງເຂດຊົນນະບົດບ້ານເຮົາ ຕ້ອງແບບນີ້ລະພີ່ນ້ອງເອີຍ ຄັນບໍ່ຊ່ອຍມັນກະບໍ່ແລ້ວພີ່ນ້ອງ. ເອົາ ທາງນີ້ມັນເພິ່ນກະຊິຕັດເສົາເຮືອນກ່ອນ. ເອົາ ເພາະວ່າເຮົາກະຊິຕັດເສົາເຮືອນ ມັນຊິຫັກເດີທຸກຄົນ ເຂົາເຈົ້າກະຊິມາໃສ່ຕີນເສົາອີກ. ໂອ້ ຫາມາຕັກນ້ຳບໍ່? ໂອ້ ທຸກຄົນ ອັນນີ້ຄືສາວເພີລະພີ່ນ້ອງເອີຍ. ມື້ນີ້ເພິ່ນກະຊິເມືອຫຼາຍເດ້ ເພາະວ່າຊາວບ້ານມາຊ່ອຍມຸງຫຼັງຄາມື້ນີ້ ເພິ່ນກະຊິໄປຕັກນ້ຳພີ່ນ້ອງ. ເຮືອນນ້ອງບັນໄດຍັງບໍ່ທັນໄດ້ແລ້ວເທື່ອທຸກຄົນ. ເອົາ ດຽວບ່າວບຸນຕາກະອະນຸຍາດຂຶ້ນເຮືອນຂຶ້ນຊານນ້ອງກ່ອນ ໄປເບິ່ງເຂົາເຈົ້າກະຊິມຸງຫຼັງຄາເຮືອນຄົວນ້ອງແລ້ວຫຼືບໍ່ທຸກຄົນມື້ນີ້. ໂອ້ ກໍຄືເອົາໄວ້ຈຸດນີ້ນຳເນາະ ເອົາໄວ້ເຮືອນຄົວບໍ່ໄດ້ແລ້ວ. ມື້ນີ້ສາວບ້ານມາແປງຫ້ອງນອນເຈົ້າເນາະ. ເປັນຈັ່ງໃດ ດີໃຈບໍ່ສາວເພີ ສາວບ້ານມາຊ່ອຍ? ດີໃຈ. ດີໃຈເນາະ. ເອົາ ທຸກຄົນ ດຽວກະບ່າວບຸນຕາກະຊິຖ່າຍໃຫ້ FC ໄດ້ຮັບຊົມທຸກຄົນ. ນີ້ສາວໝູ່ບ້ານເຮົາກະມາຊ່ອຍເດ້ມື້ນີ້ທຸກຄົນ ເຫັນບໍ່? ຫຼາຍໆຄົນເລີຍທຸກຄົນ ເຂົາເຈົ້າກະຊິມາເຮັດມຸງຫຼັງຄາເຮືອນຂອງສາວເພີ. ທາງພຸ້ນຈະເປັນຫ້ອງນອນນ້ອງ ໂອ້ຍ ເປັນຂະຫຍະຫຼາຍເຕັມເລີຍທຸກຄົນ ເຂົ້າໃນບໍ່ໄດ້ເລີຍພີ່ນ້ອງ. ອັນນີ້ກະຍັງບໍ່ທັນໄດ້ແລ້ວເດ້ ຍັງບໍ່ທັນໄດ້ແລ້ວພີ່ນ້ອງ ຍັງບໍ່ທັນໄດ້ແລ້ວ. ເຂົາເຈົ້າກະຊິມາມຸງ ເພາະວ່າມື້ນີ້ກະໃກ້ເຮັດໝົດມື້ ຊາວບ້ານມາຊ່ອຍທຸກຄົນເດ້ ຄວາມສາມັກຄີ. ຄວາມສາມັກຄີເຂດຊົນນະບົດບ້ານເຮົາພີ່ນ້ອງ. ເຮືອນບໍ່? ແຕ່ງເຮືອນ ມັນແຕ່ງຮຽນ ແຕ່ງເຮືອນ ຊິໄປຮຽນ ພາສາມັງກອກເດ້. ສຳນຽງມັນບໍ່ອອກຄືພາສາລາວເດ້. ລາວເວົ້າບໍ່ຖືກເດ້ ເຮົາຟັງບໍ່ແຈ້ງບໍ່? ລາວວ່າຊິໄປຮຽນວ່າ ແຕ່ງເຮືອນ. ໂອ້ ແຕ່ງເຮືອນ ມຸງຫຼັງຄາເຮືອນໃໝ່ ໄດ້ໃໝ່ແລ້ວບັດນີ້ເນາະ. ແຕ່ກ່ອນຝົນຕົກຮົ່ວແມ່ນບໍ່? ມື້ນີ້ນ້ອງໄປເຮືອນຄົວທຸກຄົນ. ໃຜເຮັດໃຫ້? ຜູ້ບ່າວ ຫຼືວ່າຈ້າງເຂົາ? ພີ່ນ້ອງມາຊ່ວຍ ຄົນມາຊ່ອຍເນາະ. ໂອ້ ເພາະວ່າມີຜູ້ໃຫຍ່ໃຈດີບອກວ່າ ໂອ້ ຢູ່ໃສເນາະ ມື້ໃດເນາະ ສາວເພີຊິແປງຫຼັງຄາ ກໍຄືມື້ນີ້ແຫຼະເນາະ. ມື້ນີ້ກໍເປັນມື້ວັນທີເທົ່າໃດ ບ່າວແກ້ວ? ວັນທີ 22 ມື້ນີ້ 22 ເນາະ. 22 ພີ່ນ້ອງ ກໍເລີຍສາວເພີກໍຊິມາແປງຫຼັງຄາ ເພາະວ່າໃກ້ຊິຮອດ ອາກາດໜາວແຮງເດ້ ເດືອນ 2 ເດືອນ 3 ລົມກໍຊິມາ ຝົນຕົກກໍຊິມາ ນ້ອງກໍເລີຍມາແປງມື້ນີ້ທຸກຄົນ. ຈັ່ງໃດເຮົາກໍດີໃຈນຳນ້ອງຫຼາຍເນາະ. ຈັກຊິໄດ້ພໍຫຼືບໍ່ ສັງກະສີເຮົາກໍບໍ່ຮູ້ນຳກັນເດີທຸກຄົນ. ສັງກະສີໂຕນີ້ບໍ່? ໂອ້ ສັງກະສີໂຕນີ້ ບ່າວບຸນຕາແກ້ມາຕອນນັ້ນນະ. ແມ່ນ ກໍບໍ່ໃຊ່. ແມ່ນ. ໂອ້ ເຫັນໃນຄລິບວິດີໂອຢູ່ຕອນນັ້ນນະ ຄິດວ່າແປງແລ້ວ ແລ້ວຍັງບໍ່ທັນແປງ ຈັກແຜ່ນ? 30 ແຜ່ນ ໜ້າຈະພໍຢູ່. ມື້ນີ້ນ້ອງເອົາອາຫານຫຍັງຕ້ອນຮັບສາວບາມມາຊ່ອຍເຮັດເຮືອນ? ຊີ້ນງົວ ຊີ້ນງົວໄປເອົາຢູ່ໃສ? ໂອ້ ປາ ແລ້ວກໍວາຍ. ນີ້ ມີເບຍຢູ່ບໍ່? ໂອ້ ໄດ້ເງິນມາແຕ່ໃສຊື້ເບຍນະ? ເງິນໄປຊື້ຂາຍວາຍ. ໂອ້ ໂດຍ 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 ສະແດງວ່າເຈົ້ານີ້ຂາຍດີເນາະ ວາຍເຈົ້າເນາະ. ແດດຮ້ອນມື້ນີ້ເນາະ ສາວເພີເນາະ. ໝວກເຈົ້າກໍບໍ່ໃສ່ ໃສ່ໜ້າວຽກເຈົ້າເຮັດຫຍັງແດ່ມື້ນີ້? ວຽກເຈົ້າເຮັດຫຍັງ? ເຈົ້າກໍຂຶ້ນນຳເຂົາບໍ່? ຂຶ້ນຫຼັງຄາບໍ່? ຂຶ້ນບໍ່? ຂຶ້ນບໍ່ໄດ້ເນາະ. ເຈົ້າເຮັດຫຍັງຊະມື້ນີ້? ຮະ? ເຮັດກິນເນາະ. ແຕ່ງກິນ ຕັກນ້ຳ. ເອົາ ແຕ່ງຢູ່ຄົວກິນທ່າທຸກຄົນ ຊວນສາວເພີກະ ແຕ່ວ່າຜູ້ຊາຍກະ ບັນດາອ້າຍເອື້ອຍນ້ອງ ພີ່ນ້ອງມາຊ່ອຍກັນເນາະ. ນີ້ ແຕ່ວ່າໄມ້ນີ້ ມີທັງໂຕໃໝ່ໂຕເກົ່າເດີທຸກຄົນເດີ. ຊິໂຍ່ນີ້ໂຕເກົ່າເນາະ ແຕ່ວ່າແປນີ້ໃຊ້ແປໃໝ່. ຄືບໍ່ຕັດໄມ້ໃໝ່ມື້ນັ້ນ? ໄມ້ບໍ່ພໍເນາະ. ໃຜໄປຕັດໄມ້ນີ້? ພໍ່ໄປຕັດ. ເຈົ້າກໍໄປນຳບໍ່? ບໍ່ໄດ້ໄປ. ຄິດວ່າໄປຕັດໄມ້ນຳ ພໍ່ໄປຜູ້ດຽວ. ໂອ້ ໄມ້ໂຕນີ້ນີ້ ເອົາກາບມັນອອກຈົນໝົດ ຖືວ່າທົນທານເດີທຸກຄົນ ມອດບໍ່ກິນ. ເອົາມາແລ້ວເຮົາທັບກາບມັນອອກ. ໂອ້ ບ່າວດົງກໍຂຶ້ນເນາະມື້ນີ້ເນາະ. ເອົາ ຊ່ວຍກັນ. ສ່ວນເຮົານີ້ຍອມແລ້ວ ການຂຶ້ນນີ້ ງານສູງນີ້ເຮັດບໍ່ໄດ້ ງານຊັ້ນສູງນີ້ເຮົາເຮັດບໍ່ໄດ້. ຂະໜາດມຸງຖຽງເຮົາກໍຍັງໃຫ້ອັນພີ່ນ້ອງມາຊ່ວຍ ຍັງຈ້າງເຮົາ. ຕ້ອງໃຊ້ເຫຼັກຕະປູຍາວ ເຫຼັກ 12 ພຸ້ນຈັ່ງໄດ້ນະ. ເອົ້າ ເຈົ້າຊິຢູ່ຫັ້ນບໍ່ ສາວເພີ? ເຈົ້າຄືບໍ່ເຂົ້າມາ ມັນແດດນະ. ເຂົ້າມານີ້ມືດຕື້ໆເລີຍ. ເອົາຫຍັງ? ພໍ່ໃຫ້ເອົາຫຍັງ? ເອົາຢາສູບບໍ່? ເອົາຫຍັງ? ໂອ້ຍ ເອົາຫຍັງ? ຫ້ອງນອນເຈົ້າບໍ່ໂຕນີ້ນະ? ບໍ່ໄດ້ມີຄົນຢູ່ຫ້ອງນີ້ເນາະ ມີແຕ່ໄວ້ເຄື່ອງ ເປັນຫ້ອງເກັບເຄື່ອງເດີທຸກຄົນ. ເຈົ້ານອນຢູ່ໃສຊະ? ນອນຢູ່ພຸ້ນ. ນອນຢູ່ເຮືອນຄົວພຸ້ນ. ຄັນບໍ່ແລ້ວມື້ນີ້ເຈົ້າບໍ່ມີບ່ອນນອນແລ້ວຫັ້ນ. ເພິ່ນມາສາຍມື້ນີ້ ໄປເຮືອນສາວເພີ ແປງເຮືອນໃໝ່. ອັນນີ້ຄືພໍ່ເພິ່ນ ຕ້ອນຮັບຕາມປະເພນີບ້ານເຮົາເດີທຸກຄົນ ຮີດ 12 ຄອງ 14 ສິ່ງທີ່ເຮົາປະບໍ່ໄດ້. ໂຕນີ້ສຳຄັນທີ່ສຸດໃນບ້ານເຮົາຊົນນະບົດເດີທຸກຄົນເດີ ເຫັນບໍ່? ເບຍກະສ່ວນໜ້ອຍ ອັນນີ້ເປັນເຫຼົ້າທີ່ເຮົາ ປະເພນີບ້ານເຮົາ ມາມື້ນີ້ກໍໃຫ້ຄຸ້ມຄອງ ບໍ່ໃຫ້ເຈັບບໍ່ໃຫ້ໄຂ້ ຢູ່ດີມີແຮງ ພີ່ນ້ອງ ໃຫ້ເປັນພີ່ເປັນນ້ອງກັນຕະຫຼອດໄປ. ນີ້ຄືປະເພນີແລ້ວທຸກຄົນ ຮັບແລ້ວນີ້. ລູກສາວເພິ່ນເອົາຈອກ. ກິນ ກິນ. ຈັກຄົນລູກເຈົ້ານະ? ລູກນີ້ ຈັກຄົນລວມໝົດລູກເຈົ້າ? ຢູ່ເຮືອນນີ້ ຢູ່ເຮືອນຍັງສາມ ລວມໝົດເລີຍນະ? ໝົດກະແມ່ເປດ ແມ່ຄຳ ແມ່ສຸກ. ໂອ້ ຫຼາຍເນາະ. ຈັກຄົນແຫຼະ? ຫົກ ຫົກຄົນ. ແຕ່ວ່າສ້າງຄອບຄົວແລ້ວສາມ. ສ້າງຄອບຄົວສາມ ຍັງສາມເນາະດຽວນີ້ເນາະ. ນີ້ຍັງສອງ ຍັງສອງອ້າຍ ຍັງສອງເນາະ ຍັງສອງອ້າຍກົກ. ຍັງ ຍັງບໍ່ທັນ ຜູ້ນີ້ເຫິງປານໃດຊິເອົາຜົວນີ້ ລູກສາວຜູ້ນີ້ ດົນປານໃດຊິເອົາຜົວນີ້? ໃຜເອົາ ບໍ່ມີໃຜເອົາ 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 ໝໍນີ້ບໍ່ມີໃຜເອົາ ໝໍນີ້ບໍ່ມີໃຜເອົາເນາະ ລູກສາວຫຼ້າຫວາ? ເອີ. ຄ່າດອງແພງບໍ່ນີ້? ຖາມເລີຍນະ ບາງເທື່ອມີຜູ້ສົນໃຈ ຊິເວົ້າຄ່າດອງເທົ່າໃດຫັ້ນ? ຈັກລ້ານ? ຈັກລ້ານ. ບໍ່ຮູ້ ຈັກເລີຍ ເວົ້າບໍ່ໄດ້ ເວົ້າບໍ່ໄດ້ເນາະ. ຖ້າມີຜູ້ມາຂໍຈັ່ງເວົ້າເນາະ. ຕາມອັນ ປອງດອງກັນ. ຖືກກັນ. ອີງຕາມຖືກກັນ ຜູ້ບ່າວຜູ້ສາວຖືກກັນເນາະ. ແມ່ນ ຄັນເຮົາຊິເວົ້າຫຼາຍກໍບໍ່ໄດ້ ແຕ່ວ່າເຮົາເວົ້າຕາມປະເພນີບ້ານເຮົາ ເຮົາເວົ້າບໍ່ໄດ້. ໂອ້ ໂດຍ ໂດຍ ແລ້ວແຕ່ລູກສາວເວົ້າເນາະ. ແລ້ວແຕ່ລູກສາວເວົ້າ ເວົ້າເນາະ. ແມ່ນ. ອີ່ພໍ່ ບາງເທື່ອນີ້ຜູ້ຊາຍເຂົາເວົ້າໄດ້ ເຂົາລົມເຂົາຍົວະຜູ້ສາວໄດ້ ຜູ້ສາວບໍ່ເອົາເລີຍກໍມີໄດ໋ນະ ຫຼຸບແລ້ວ ຄັນນັ້ນຈະໃຫ້ຜູ້ສາວເວົ້າ. ບາງເທື່ອຜູ້ສາວເວົ້າວ່າ ຜູ້ບ່າວເວົ້າວ່າ ຂ້ອຍທຸກໄດ໋ ຂ້ອຍບໍ່ມີເງິນມີຄຳ ຜູ້ສາວຊິເວົ້າວ່າ ຂ້ອຍບໍ່ເອົາຄ່າດອງເນາະ ເຈົ້າຫຼຸບແລ້ວ ບັດນີ້ເຈົ້າເປັນພໍ່ນະ. ກໍຕາມໃຈລູກເນາະ. ບໍ່ມີຫຍັງກໍບໍ່ມີໃຜເອົາ. ໂອ້ ຄົນທຸກ. ໂດຍ ໂດຍ. ສ່ວນລູກສາວນີ້ຊິເອົາເທົ່າໃດຄ່າດອງ? ຖາມມັນເດ້ພໍ່ ໃຫ້ພໍ່ວ່າແລ້ວແຕ່ລູກສາວຊິເວົ້າ. ແລ້ວແຕ່ລູກສາວໄດ້ລາວວ່າໄດ໋ ເຈົ້າຊິເວົ້າເທົ່າໃດ ຈັກລ້ານ? ເອົາ ຖາມເພື່ອຫຼາຍຄົນໄດ້ ມີ FC ສົນໃຈແກ ຈັ່ງຮູ້ຈັກ. ການເວົ້າຄ່າດອງກໍບໍ່ໄດ້ຕາຍໂຕດອກທຸກຄົນ ບໍ່ແມ່ນວ່າເວົ້າ 20 ລ້ານກໍ 20 ລ້ານ 30 ລ້ານກໍ 30 ລ້ານ ບາງເທື່ອເຮົາ ຍັງມີຫຼາຍແນວ. ເຮົາມາເອົາກັນອີ່ຫຼີ ບາງເທື່ອກໍບໍ່ຮອດກໍມີ ບໍ່ຮອດກໍມີ. ອີງຕາມ ເອົາເຖົ້າເອົາແກ່ມາເວົ້າກັນແນ່ ແຕ່ວ່າຄ່າວໆໄວ້ຊື່ໆເດ້ ເຮົາຖາມໄວ້ກໍສຽງຈັກເດີທຸກຄົນເດີ ທັງລູກເດີ ເພາະວ່າແຕ່ງເຮືອນເດ້. ເອົາ ອັນນີ້ແມ່ນເຂົາເຈົ້າກໍຊິຕັດໆ ແລ້ວເຂົາເຈົ້າກໍຊິໃສ່ສັງກະສີ ຊິມຸງຫຼັງຄາກ່ອນທຸກຄົນ. ໂອ້ຍ ມື້ນີ້ອາກາດແດດແຮງຫຼາຍເລີຍພີ່ນ້ອງເອີຍ. ໂອ້ ເວລາຝົນຕົກຢູ່ບໍ່ໄດ້ເດ້ຊ່ວງນັ້ນເນາະ ແຕ່ບໍ່ນອນ ຈະນອນຢູ່ຫັ້ນ. ໂອ້ ມື້ແລງນີ້ຊິໄດ້ນອນອຸ່ນແຫຼະ ນອນໜາວ ຄັນວ່າຍາມໜາວສັງກະສີນີ້ ເຈົ້າວ່າໜາວກວ່າຍ່າງເຂົາບໍ່ຈັກ ໜາວກວ່າ. ຄັນບໍ່ແລ້ວມື້ນີ້ ເຈົ້າໄປນອນຢູ່ໃສສະເຜີ ຄັນບໍ່ແລ້ວມື້ນີ້? ນອນຢູ່ນີ້ອີກ. ໂອ້ ຂໍນຳອີ່ພໍ່ກ່ອນເນາະ ຂໍນອນເຮືອນໃຫຍ່ກ່ອນເດີ ຫ້ອງນອນຂ້ອຍບໍ່ແລ້ວແລ້ວ ຕອນນີ້ຍັງບໍ່ແລ້ວ. ແລ້ວຢູ່ ແລ້ວຢູ່ເນາະ ມື້ນີ້ເນາະ ຊາວບ້ານມາຊ່ອຍຫຼາຍຄົນ. ເອົາ ຫຼັງຈາກນັ້ນ ອີ່ພໍ່ເພິ່ນຕ້ອນຮັບນຳຂາວໆ ແລ້ວກະລູກສາວອີກຕ້ອນຮັບນຳດຳໆເດ້ ມີສອງປະເພດທຸກຄົນ ມາຢ້ຽມມາຢາມມື້ນີ້. ສາວສວຍບ້ານປ່າທຸກຄົນ ສາວເຂີນຄົນງາມ ຂວັນໃຈ FC ຫຼາຍໆຄົນ. ໃສ່ຈອກນະ ແມ່ນນ້ຳເຊລະນອງບໍ່ ນ້ຳນີ້? ບໍ່ແມ່ນ ນ້ຳ ນ້ຳຊາ ເອົາຈອກນີ້ກໍໄດ້. ເຮັດນ້ຳໃຫ້ບ່າວດົງກ່ອນ ເຮັດໃຫ້ FC ໃຫ້ບ່າວດົງກິນກ່ອນ. ກິນແລ້ວ. ແດດຊ່ວງນີ້ທຸກຄົນ ແຕ່ວ່າໄຄກວ່າໜາວ ຂ້ອຍໜາວ ຂ້ອຍຢູ່ຍາກຢູ່ໃສກະ ຈະມັກຮ້ອນຫຼືມັກໜາວ? ຕັດໂຟມຢູ່ເດີ. ຮະ? ມັກຮ້ອນຫຼືມັກໜາວເຈົ້າ? ສຽງອະໄລ? ຍິ້ມຢູ່ຊື່ໆ ຖາມວ່າ ເມື່ອເຫງົາເລີຍບໍ່? ມັກອະໄລໃສ່ແຂ້ວນະເນາະ ຈັກແສນກໍໃສ່ແຂ້ວນະ. ນີ້ ຢູ່ໄດ້ເຢີະ ຢູ່ທີ່ກໍເມື່ອຍ. ກິນອັນນີ້ເມົາ ເມົາກັນບໍ່? ເຢັນໃຫ້ກິນແລ້ວບໍ່? ນ້ຳຫຍັງອັນນີ້? ໄກໂລດ. ນ້ຳກາເຟ ພາສາບ້ານເຈົ້າເດ້? ກາເຟ. ເຈົ້າກໍກິນບໍ່ນີ້ນະ? ກິນ. ໂອ້ ກິນຄືກັນເນາະ. ເຈົ້າຂາຍບໍ່? ກາເຟ. ບໍ່. ເອົາມາແຕ່ຄືວ່າເຈົ້າຊື້ມາຂາຍ. ໄປຊື້ເມື່ອເຊົ້ານີ້. ໂອ້ ເຈົ້າຊື້ມາຂາຍ ຂ້ອຍຊິຊື້. ບໍ່ ຂ້ອຍບໍ່ໄດ້ຂາຍ. ຊື້ໃຫ້ຊາວບ້ານມາຊ່ອຍວຽກມື້ນີ້ເນາະ. ໂອ້ ເພິ່ນວ່າໄດ້ເງິນຊື້ນ້ຳຫວານນີ້ກໍຄືຂາຍຫວາຍ ເພິ່ນວ່າເດ້. ຂາຍຫວາຍ? ໂດຍ. ໄດ້ເງິນຂາຍຫວາຍ. ເອົາໄປຂາຍຢູ່ໃສ? ຂາຍຢູ່ເມືອງ. ເຈົ້າໄປຂາຍ? ແມ່ ໄປຂາຍ. ເຈົ້າຄືບໍ່ໄປ? ຜູ້ສາວຂາຍແຮ່ງໄດ້ລາຄາແພງແມ່ນບໍ່? ຍອດໜຶ່ງ 10 ພັນ ຍອດໜຶ່ງ 10 ພັນໂລດ. ຕັດເອົາຢູ່ໃສຫວາຍ? ເຈົ້າປູກບໍ່? ປູກເອງ. ໂອ້ຍ ສວນເຂົາຫຼາຍ. ມີສວນຫວາຍເນາະ. ແມ່ນ. ໂອ້ ດີແລ້ວມີສວນຫວາຍນີ້. ຂ້ອຍລູກມັນເບິ່ງເກີດເປັນຫຼາຍໆ ບໍ່ມີ. ຕັດເທື່ອໜຶ່ງຈັກເປົາ? ຫຼາຍບໍ່ຕັດເທື່ອໜຶ່ງນະ? ໄດ້ປະມານສາມສວນ ສີ່ສວນ. ປີໜຶ່ງນີ້ນ້ອງຂາຍໄດ້ປະມານຈັກແສນນ້ອງ? ປະມານໄດ້ລ້ານ. ໄດ້ ໂອ້ ຮອດລ້ານເນາະ. ຂາຍເປັນຍອດບໍ່ ຫຼືຂາຍເປັນກະສອບເປັນເປົາ ຈັກອັນ ຂາຍແນວໃດ? ຂາຍເປັນ ຂາຍເປັນມັດ ເປັນມັດ ເປັນມັດເອົາ. ອໍ ມັດໜຶ່ງຈັກອັນ? 10. ໂອ້ ມັດໜຶ່ງເທົ່າໃດ? ຮະ? ຈັກພັນມັດໜຶ່ງ? ຮະ? 10 ພັນບໍ່? 10 ຍອດ 10 ຍອດ 10 ພັນ. ສີ່ຍອດ ສີ່ຍອດ 10 ພັນ. ສີ່ຍອດ 10 ພັນ. ໂອ້ ຄັນ 10 ຍອດກໍຄື 20 ພັນອີກ ແມ່ນບໍ່? ສະແດງວ່າຂາຍດີຢູ່ເນາະ ພໍໄດ້ຊື້ເກືອປີ້ງນົວ. ຍອດໃຫຍ່ໆ ໂຕລາວເຜົາຢູ່ຫັ້ນກໍແມ່ນບໍ່ຫວານ? ໃຫຍ່ເດ້ ແບບມັນມີຂຸຍຕາມທຳມະຊາດເດ້ ມັນໃຫຍ່ຫຼາຍ. ກວ້າງບໍ່ຫວາຍ? ສວນຫວາຍນະ ບໍ່ໄດ້ກວ້າງນະ. ອີ່ພໍ່ແມ່ປູກ ຫຼືວ່າເຈົ້າກໍປູກແດ່? ອີ່ພໍ່. ໂອ້ ສະແດງວ່າ ໂອ້ ເຈົ້າບໍ່ໄດ້ປູກ ມີແຕ່ເຈົ້າວ່າຫວາຍຂອງເຈົ້າເນາະ. ເອົາ ທຸກຄົນ ອັນນີ້ສາວເຜີເດ້ ສ່ວນຊາວບ້ານກໍກຳລັງຊິເຮັດເຮືອນຂອງນ້ອງມື້ນີ້ ກະຊິແລ້ວຫຼືບໍ່? ຖ້າບໍ່ແລ້ວ ນ້ອງກໍບໍ່ໄດ້ນອນລະຫ້ອງນອນ ກໍຄືນ້ອງກໍມາຂໍນອນນຳອ້າຍຢູ່ນີ້ກ່ອນມື້ນີ້ທຸກຄົນ ເພາະວ່າມີສັງກະສີຜູ້ໃຫຍ່ໃຈດີຊື້ມາ 30 ແຜ່ນຕອນນັ້ນ ເຮົາໄປສະພານບຸນໃຫ້ ມື້ນີ້ເຮົາກໍດີໃຈນຳນ້ອງຫຼາຍ ກໍຊິເຮັດຫຼັງຄາ. ໄປດູຫັ້ນນະ ໄປຫຼິ້ນນະວັນໃດ ໄປເຈາະ ໄປເຈາະ. ເອົາ ຕ່າງກັບແຖວເຊໂປນເດີທຸກຄົນ ແຖວເມືອງເຊໂປນເຮົາໄປນີ້ ເຂົາວ່າໄປຫຼິ້ນເລີຍໄດ້ຂະໜາດນັ້ນນະ ເຂົາວ່າໄດ້. ເຊັດເລີຍ ເຊັດເລີຍ. ແຕ່ໂອ້ຍ ປໍລະວືດ ຕ່າງກັນໄດ໋. ເຮົາໄປຫຼາຍບ່ອນກະ ຫຼາຍບ້ານກະເຫັນຫຼາຍບ່ອນ ພາສາກະຈະແຕກຕ່າງກັນ ມີບາງຢ່າງກະຄ້າຍໆຄືກັນ ແຕ່ວ່າກິນເຂົ້ານີ້ຈ້າດ້ວຍຄືກັນ. ຄັນວ່າຂ້ອຍມັກເຈົ້າເດ້ ວ່າແນວໃດ? ເບິ່ນໃໝ່. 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 ເອົາ ແນວນັ້ນ ອີ່ຫຼີບໍ່? ອີ່ຫຼີ. ເຈົ້າມັກຂ້ອຍອີ່ຫຼີ? ເອົາ ມາຮັບຫຼັງ ຮັກລ້ຳນ້ອງຕອນນີ້ເລີຍທຸກຄົນ. ນັ້ນ ສຽງໄຫ້ນະ ນ້ອງເຈົ້າບໍ່? ຫຼານເຈົ້າ? ຫຼານ. ຈັກຄົນຫຼານ? ໜຶ່ງ. ຜູ້ໜຶ່ງ. ຄັນເຮືອນບໍ່ແລ້ວ ມື້ແລງນີ້ນີ້ ຜູ້ບ່າວມາຫາເຈົ້ານີ້ ຖືວ່າເຂົາຫຼົງໂລດ ຫຼົງແລ້ວ ເຮືອນຜູ້ສາວໄປໃສແລ້ວ ເຮືອນເຮຍ. ຄືຊິຍາກແລ້ວ. ຫາເຮືອນຜູ້ສາວບໍ່ເຫັນ ເຮືອນໄປໃສແລ້ວ ຜູ້ບ່າວມາບັດດີນເລີຍ ເຮືອນຜູ້ສາວບໍ່ເຫັນ. ຄັນບໍ່ເຫັນຜູ້ສາວແຄ່ນີ້ ຍັງວ່າຜູ້ສາວໄປຫັ້ນໄປນີ້ ມາບໍ່ເຫັນກໍໂຕເຮືອນນີ້ ຜູ້ສາວມ້າງເຮືອນໜີແລ້ວວ່າ. ແຕ່ລະມື້ນີ້ຜູ້ບ່າວບ້ານໃດມາຫຼິ້ນນີ້? ຜູ້ບ່າວທາງໃດ? ມີບໍ່? ມີຜູ້ບ່າວ. ມີຜູ້ບ່າວມາຫຼິ້ນ. ບ່າວບຸນຕາກໍບໍ່ເຄີຍມາຈັກເທື່ອ. ເຄີຍມາບໍ່ ບ່າວບຸນຕາບໍ່? ດອງກີ້ກ້ອຍເບີມ. ເຮັດຫຍັງ? ກ້ອຍເບີມ ໝາຍວ່າຈັ່ງໃດ? ກ້ອຍເບີມ ເຮັດເອງບໍ່? ພາສາລາວເວົ້າເຮົາບໍ່ເຂົ້າໃຈປານໃດ ຊາວໂທເວົ້າຄືວ່າຍັງຄ້າຍໆເດ້. ຄືກັນນະ ແຕກຕ່າງກັນເນາະ. ຄືກັນພາສາເນາະ ຊາວເພີເນາະ. ຄືກັນ ແຕ່ວ່າສຽງລາວບໍ່ຢາກອັນນັ້ນປານໃດ ບໍ່ແຈ້ງປານໃດ. ຄັນເຈົ້າໃຫ້ລາວ ລາວແຈ້ງໃຫ້ລາວກິນເບິດ ນ້ຳໂຕດຳໆຫັ້ນ. ຍົກແມ່ນ ຍົກຕຸກໃສ່ລົດ. ປີ້ງປາ. ໂອ້ ໄດ້ປາມາແຕ່ໃສນີ້? ແຕ່ເຊ. ໃຜໄປຫາ? ອ້າຍ. ອ້າຍໄປຫາ. ໂອ້ ໃສ່ໝ້ອງເນາະ. ປາຫຍັງນີ້ເຈົ້າເອີ້ນນີ້? ອາກາຫຍັງ? ກະໂບຍ. ກະໂບຍ. ແຕ່ຂ້ອຍເອີ້ນປາສະກາງໂຕນີ້. ເຮັດແຮງໄວ້ເນາະ. ປູ້ເນາະ ດັງໄຟຢູ່ນີ້ເລີຍເນາະມື້ນີ້ ເພາະວ່າເຮືອນຄົວມ້າງແລ້ວນະທຸກຄົນນະ ມ້າງຫຼັງຄາແລ້ວກໍບໍ່ໄດ້ເຮັດກິນຢູ່ຫັ້ນແຫຼະ. ບໍ່ໃຊ່ໄມ້ປີ້ງເຈົ້າເນາະ ມາຄ້າງໃສ່ຂຽງນີ້ເລີຍ. ຜູ້ສາວປີ້ງປານີ້ກໍໄດ້. ໃຊ້ປາໂຕໃດໃໝ່ນີ້ ມື້ຄືນນີ້ລາວກໍໄປບໍ່? ໂອ້ ແຕ່ກ່ອນນີ້ໄມ້ຫຼັງຄາເຮືອນເຈົ້າໂຕນີ້ແມ່ນບໍ່? ໄມ້ປ້ອງໄມ້ຊອດນີ້ ນີ້ໄມ້ໂຕນີ້ນີ້. ແມ່ນ. ເອົາລົງມາແລ້ວທຸກຄົນ ບັດນີ້ໃຊ້ໄມ້ຕັນຈະດີ ໄມ້ກົມຈະດີນະ. ເບິ່ງໄດ້ ໄຟໄໝ້ໄດ້ ປາເຈົ້ານີ້ຄືບໍ່ປີ້ນເບິ່ງນະ. ໂອ້ຍ ປາໜອງໃຫຍ່ເລີຍເນາະ ແກ້ວ ໃຫຍ່ປາ ຍ່າງປາອັນນີ້ຈີ່ເອົາເນາະ. ປີ້ງ ນີ້ເອີ້ນປີ້ງ. ພຸ້ນຕົວລຸ່ມນະ ເຂົາ ລາວຈີນະ. ເອີ ຕົວລຸ່ມ ລາວຈີ. ບໍ່ມີເຫຼັກປີ້ງບໍ່ເຈົ້າບໍ່? ເຫຼັກເຂົານີ້ປີ້ງປານະ ບໍ່ມີບໍ່? ບໍ່ມີເນາະ. ບໍ່ມີເນາະທຸກຄົນນະ ບໍ່ມີ. ເທື່ອໜ້າແລ້ວເຈົ້າໄປຕັດໄມ້ໄລ່ມາຜ່າໄວ້ຫຼາຍໆເດ້ ສະຕັອກໄວ້. ແມ່ນ. ບາງເທື່ອຜູ້ບ່າວມາຫຼິ້ນນຳແລ້ວ ເຂົາຊື້ຊີ້ນມາແລ້ວປີ້ງຊີ້ນເລີຍ. ພໍແລ້ວ ມັນໄໝ້ພໍແລ້ວ. ປາແດງແມ່ນ. ເອີ ຈົນມັນດຳ. ປາຂາວກາຍເປັນປາດຳເນາະ. ຈີ່ຈົນມັນດຳແລ້ວເປັນມະເຮັງໄດ້ກິນໄດ້. ເຈົ້າບໍ່ຢ້ານບໍ່? ແຖວເຮົາບໍ່ເຄີຍເປັນມະເຮັງເນາະ. ເຄີຍແຕ່ຜີເຫັດແມ່ນບໍ່? ເຈັບເປັນພະຍາດຫຍັງກໍຖືວ່າມີແຕ່ຜີຢ່າງດຽວ ຈຳຊະກ່ອນເນາະ. ອັນນີ້ຄືປະເພນີບ້ານເຮົາ ຄືເວລາເຈັບເວລາເປັນນີ້ ເຮັດນຳຜີກ່ອນໄດ໋ທຸກຄົນ ຈັ່ງໄປໂຮງໝໍໄດ໋ ຕາມຄວາມເຊື່ອຂອງຄົນຊົນເຜົ່າ. ແມ່ນ. ມັນໄໝ້ໄດ໋ນະ. ໄຜເຈົ້າກໍຈັບໂລດເນາະ ເກັ່ງເຈົ້າກໍເນາະ. ເອີ ຈັບບໍ່ໄດ້ ບໍ່ຕ້ອງຈັບ ເອົາໄມ້ອັນນັ້ນເອົາ ເອົາໄມ້ເຄ່ຍເອົາ. ປານີ້ຕ່າງແຫ້ງ ແຕ່ວ່າຄືຍັງຊິບໍ່ທັນແຫ້ງ. ແຕ່ມື້ໃດປານີ້? ມື້ວານນີ້. ວານນີ້ບໍ່? ໄດ້ຫຼາຍບໍ່ມື້ວານນີ້? ຫຼາຍເດ້ ໄດ້ປະມານ 10 ປາຍໂຕວານ. ໂອ້ ມີແຕ່ຊ່ຳນີ້ໝົດ. ເຈົ້າບໍ່ໄດ້ໄປຊ້ອນບໍ່? ຄືຂ້ອຍເຫັນໃນວິດີໂອໃຜຖ່າຍຕອນນັ້ນ ເຈົ້າລະວ່າໄປຊ້ອນຢູ່ເຊລະນອງ ຢູ່ແກ້ງອະລ່ອງນະ. ບ່າວວົງຖ່າຍໃນຄລິບວິດີໂອ ບ່າວວົງຖ່າຍ ແມ່ນລະວະ? ບ່າວວົງກັບບ່າວດົງໄປ. ບ່າວວົງກັບບ່າວດົງໄປ ໄດ້ຫຼາຍບໍ່? ພໍໄດ້ກິນມື້ນັ້ນນະ. ພໍໄດ້ກິນ. ພໍໄດ້ກິນເນາະ. ມື້ໜ້າຂ້ອຍກໍຢາກກິນນຳ. ໄປບໍ່? ພາຂ້ອຍໄປໄດ້ບໍ່? ໄດ້ເນາະ. ເຮັດຄືເຈົ້າເຮັດກັບບ່າວວົງນັ້ນແຫຼະ ຂ້ອຍຢາກໄປນະ. ເອົາເຂົ້າລົງໄປກິນຢູ່ພຸ້ນເລີຍໄດ໋. ໂອ້ ຄັກເລີຍມື້ນັ້ນ. ໄດ້ປາມາເຮືອນພ້ອມບໍ່ມື້ນັ້ນ ຫຼືວ່າກິນຢູ່ເຊໝົດເລີຍ? ມາເຮືອນໜ້ອຍໜຶ່ງ. ເອີ ກັບແມງແນວ ແນວນະ ແນວແກ້ງ ຕົວໜຽວນະ. ເອີ ຕົວໜຽວນະ. ອໍ ກຸ້ງກໍໄດ້ບໍ່? ບໍ່ໄດ້ແລ້ວ ກຸ້ງເດ ບໍ່ໄດ້. ບໍ່ມີກຸ້ງເນາະ. ໄດ້ແຕ່ປາ. ໂອ້ ຄືຫ້ວຍອັນນັ້ນວານນີ້ຄັກເດ້ ໄປຊ້ອນກຸ້ງນະ. ເຮັດເລີ່ມສຸກແລ້ວທຸກຄົນ ບາດນີ້. ປາຈົນດຳທຸກຄົນ. ປາຂາວກາຍເປັນປາດຳ. ອັນນັ້ນອີເລື່ອງອີ ມັນບໍ່ທັນແຫ້ງຄັກເດ້ ມັນກໍນານສຸກເດ້. ເອົາລະ ເປົ່າໃຈລະ. ເຈົ້າກໍຊິເຄຍຖ່ານໄຟນະໃສ່ອີກ ນານສຸກ. ເຈົ້າບໍ່ທັນກິນເຂົ້າເຊົ້າບໍ່? ກິນແລ້ວ. ແຕ່ຊິກິນເຂົ້າທ່ຽງບໍ່ດຽວນີ້? ເຈົ້າຈະກິນເຂົ້າແລ້ວດຽວນີ້ບໍ່? ເຈົ້າຊິກິນເຂົ້າບໍ່? ເລີ່ມຊິກິນເຂົ້າທ່ຽງແລ້ວ. ຫຼືວ່າເຈົ້າຊິເຮັດໃຫ້ແຂກກິນ? ເຮັດໃຫ້ປູເຮັດເຮືອນນີ້ບໍ່? ອໍ ໄດ້ປານີ້ໃຫ້ເຂົາກິນເນາະ. ດີຍັງໄດ້ປາເດີທຸກຄົນເອີຍ. ບໍ່ຊັ້ນນີ້ກິນແຕ່ແຈ່ວ. ແມ່ນ. ຍັງບໍ່ສຸກນະ. ເອີ ແດງເກະທານຈີນ. ມັນຍັງບໍ່ສຸກ ຕ້ອງໃຊ້ເວລາໄດ້ໜ້ອຍໜຶ່ງ ປີ້ງປາ. ເປົ່າອີກ ເຈົ້າເປົ່າໄຟອີກ. ເອີ ຂຶ້ນເອົາພັດລົມ ຄັນເປົ່າບໍ່ໄດ້ເລີຍ. ເຄີຍຢູ່ເປົ່າໄຟເນາະ. ມື້ເຊົ້ານີ້ໜຶ້ງເຂົ້າຢູ່ນີ້ບໍ່ ຫຼືໜຶ້ງຢູ່ເຮືອນພຸ້ນ? ໜຶ້ງຢູ່ເຮືອນເນາະ. ຫາກໍລົງມານັ່ງເຮັດກິນຢູ່ນີ້. ເຮັດກິນຫຍັງມື້ເຊົ້ານີ້ ສູ່ເຂົາກິນນະ? ປານີ້ແຫຼະ. ໂອ້ ໄດ້ຫຼາຍເດ້ເນາະ. ກິນມື້ເຊົ້ານີ້ແດ່ເດີທຸກຄົນ ກໍຍັງບໍ່ໝົດ. ອັນນີ້ມາກິນຕອນທ່ຽງແດ່. ຈະປີ້ງຫຍັງອັນນີ້ນະ? ປີ້ງປາ. ພາສານ້ອງເອີ້ນວ່າຈັ່ງໃດ ປີ້ງປາ? ອ່າງອາກາ. ໂອ້ ໄດ້ປາມາແຕ່ໃສນ້ອງສາວ? ແຕ່ນ້ຳເຊບໍ່? ໂອ້ ທຸກຄົນ ນ້ອງສາຍມອງຂະຫຍັນເດ້ ສາວເຟີຄົນງາມເດ້. ມື້ນີ້ໄດ້ປາຫຼາຍບໍ່ນ້ອງ? ຕ້ອນຮັບຊາວບ້ານມາຊ່ອຍມື້ນີ້. ໄດ້ຈັກໂຕມື້ນີ້? 3 ໂລ. ສອງສາມໂຕ. ສອງສາມໂຕເນາະ. ພໍໄດ້ປີ້ງໃຫ້ເຂົາເຈົ້າມາຊ່ອຍວຽກມື້ນີ້ນະນ້ອງເນາະ. ເອົາ ທຸກຄົນ ໃກ້ຊິຮອດໜ້າໜາວເດີ. ອັນນີ້ສາວເພີຄົນງາມ ເຮືອນນ້ອງກະແປງໃໝ່ ກະເລີຍນ້ອງກະດັງໄຟເຮັດກິນຢູ່ຕາມເດີ່ນບ້ານທຸກຄົນເລີຍ. ເຫັນບໍ່ພີ່ນ້ອງ ຕາມຕາລາງເຮືອນເລີຍ ເພິ່ນໜຶ້ງເຂົ້າເປົ່າໄຟຢູ່ຈຸດນີ້ເດ້. ມື້ນີ້ກະເປັນມື້ເຂົາເຈົ້າມາຊ່ອຍວຽກ ກະຊິແລ້ວຫຼືບໍ່ ມຸງຫຼັງຄາໃຫ້ນ້ອງ. FC ທັກທາຍເຈົ້າສະບາຍດີແດ່. ສະບາຍດີ. ສະບາຍດີເດີ. ແຕ່ບໍ່ສະບາຍປານໃດ ມື້ນີ້ອາກາດຮ້ອນເນາະ. ກົວບໍ່ໂຕນີ້ນະ ເວລາຝົນຕົກນີ້? ກົວເນາະ. ບ່ອນຕຳເຂົ້າເລີຍ. ເພິ່ນເອົາຫວາຍອີກມາກິນ ເພິ່ນຈີ່ຫວາຍສຸກແລ້ວເດີທຸກຄົນ. ມີປາ ມີຫວາຍ ຫວາຍຄືນ້ອງປຸກເອງໃດ໋. ອັນນີ້ລະນ້ອງຂາຍຢູ່ໃນເມືອງ ຊື້ເກືອ ຊື້ປີ້ງນົວ ແລ້ວກະຊື້ນ້ຳຫວານໃຫ້ຊາວບ້ານມາຊ່ອຍມື້ນີ້ທຸກຄົນ. ໂອ້ ຫວາຍນີ້ຈະເອົາໄປຂາຍນະເນາະ. ໂຕນີ້ບໍ່ໄດ້ໄປຂາຍ ໄວ້ກິນ. ນີ້ ດຳແລ້ວຢ່າມັນລ້າງເອົາ. ຜູ້ສາວງາມເດ້. ຢ້ານອັນນີ້ ຢ້ານມືດຳນະເນາະ. ພາສາບ້ານເຈົ້າເອີ້ນຫວາຍຕະໄມ້ ໃຈບໍ່ດຳແລ້ວກໍພໍນາງ. ມືດຳໃຈບໍ່ດຳແລ້ວກໍພໍ. ຄົນງາມໃຈສະອາດ. ບໍ່ນະ ຢ້ານມັນ ດຳແຕ່ພາຍນອກ ພາຍໃນບໍ່ໄດ້ດຳແລ້ວກໍຢ່າມັນ ເຂົາວ່າ. ຂົມບໍ່ຫວາຍນີ້ບໍ່ນ້ອງ? ຂົມ ຂົມແຮງເນາະ. ຄັນຄົນບໍ່ ບໍ່ລະ ຕະມັນລະ ແຕ່ກີ້ເຕັດລະ. ມັນກໍດຳແທ້ ຕະໄມ້ ຕະໄມ້ ໄຂ່ເຕັດ ກ້ວຍນ້ຳເຕັດ. ຫອມເດ້ ເຮົາເຜົາໃນຫວາຍເດ້ ຫອມ ຫອມກວ່າເຮົາຕົ້ມເດ້. ແຊບ ເຮົາມັກໄດ້ຂົມໆໜ້ອຍໜຶ່ງ. ຄົນໄທເຂົາບໍ່ເຄີຍກິນໄດ໋ແຖວນີ້ ຕາເບິ່ງນີ້. ເຂົາບໍ່ກິນບໍ່? ບໍ່ຮູ້ ໜ້າຈະບໍ່ມີ. ບ່າວດອນກິນໄດ້ ມັນແຊບ. ຄັນກິນແຖວພາກອີສານໜ້າຈະກິນ. ບ່າວດອນ ໃຊ່ແທ້ ແຖວກຸງເທບເດີ ເຂົາບໍ່ເຄີຍກິນດອກແບບນີ້. ແຊບໃດ໋ ຈັບໃຫ້ແດ່ ແຊບ ຈັບໃຫ້ລາວແດ່. ໃຫ້ຂ້ອຍຈັບໃຫ້. ເອີ ອ່ອນເລີຍເນາະ. ຫອມເວີຍ ຫອມອີ່ຫຼີເດ້. ຜູ້ດຽວຂ້ອຍຮອດ 18 ຍອດ. ຄົນງາມເຜົາຫວາຍແຊບ ຫອມ. ຂົມ ຂົມ ຂົມແຕ່ຂົມແຊບ. ເຮົາເຄີຍກິນ ຂຶ້ນພູຂຶ້ນຜາປ່າດົງ ເຂົ້າປ່າເຂົ້າດົງແບບນີ້ລະທຸກຄົນ ອາຫານຫຼັກບ້ານເຮົາເຂດຊົນນະບົດ. ອັນນີ້ແຫຼະອາຫານ ເຮົາໄປພູໄປຜານະ. ແມ່ນ. ເອົາ ເອີ້ນ FC ນີ້ເດີ. ມາເດີ ຜູ້ໃດຢາກກິນໄມ້ ກໍມາບ້ານຂ້ອຍເດີ. ມາບ້ານເຈົ້າ. ໂດຍ. ມາເຮືອນເຈົ້າເນາະ. ເຈົ້າຕ້ອນຮັບເປັນຢ່າງດີເລີຍບໍ່? ໂດຍ. ມີຫວາຍຫຼາຍບໍ່ນ້ອງ? ມີ. ອໍ ຄັນບໍ່ໄດ້ຫວາຍເດ້ ກໍຄືເອົາອ້າຍຢູ່ນຳເລີຍ. ເອີ ເອົາ ພີ່ນ້ອງເອີຍ ເພິ່ນຝາກເຖິງໜຸ່ມໆທັງຫຼາຍທີ່ຍັງໂສດ ຢາກມາຢ້ຽມມາຢາມໄດ້ ຢູ່ເຮືອນຢູ່ຊານນ້ອງ ນ້ອງກະຕັດຫວາຍໃຫ້ກິນ. ຫວາຍນີ້ກໍຄືຫວາຍຂົມໆ ທຸກຄົນເດ້ ກິນແລ້ວຕິດໃຈແນ່ນອນ ບໍ່ກັບໄທແນ່ນອນ. ຈັບເອົາບໍ່? ລະວັງເດ້. ໂອ້ ແບບນີ້ໜ້າຊິຄວາມສາມັກຄີເນາະ. ພາສາໄທເອີ້ນຫຍັງຊາວເພີ? ພາສາໄທຮ້ອງແນວໃດນີ້? ພາສາເຮົາຮ້ອງຫວາຍ. ພາສາໄທຂ້ອຍບໍ່ຮູ້. ພາສາໄທຕະໄມ້.